ການເກັບກ່ຽວເຂົ້ານາປີ ແລະ ເຂົ້າເນື້ອສູງຂອງຊາວກະສິກອນໃນທົ່ວເມືອງລອງ ມາຮອດປັດຈຸບັນແມ່ນສຳເລັດແລ້ວ 60 ກວ່າສ່ວນຮ້ອຍ ຂອງເນື້ອທີ່ນາທັງໝົດ 2,137 ເຮັກຕາ. ໃນນີ້ເນື້ອທີ່ເຂົ້ານາປີຈຳນວນ 1,115 ເຮັກຕາ ແລະ ເນື້ອທີ່ປູກເຂົ້າເນື້ອສູງຈຳນວນ 1,022 ເຮັກຕາ. ພາຍຫຼັງທີ່ໄດ້ລົງມືເກັບກ່ຽວມາແຕ່ຕົ້ນເດືອນຕຸລາ 2017 ນີ້, ສຳລັບແນວພັນເຂົ້າທີ່ຊາວກະສິກອນນິຍົມກັນປູກໃນປີນີ້ ສ່ວນຫຼາຍແມ່ນແນວພັນເຂົ້າພື້ນເມືອງ ແລະ ແນວພັນເຂົ້າປັບປຸງຈຳນວນໜຶ່ງ. ໃນນີ້ແນວພັນເຂົ້າພື້ນເມືອງປະກອບມີເຂົ້າອານ້ອຍ, ເຂົ້າຕາເຂດ, ເຂົ້າອົບປົບຂາວ ແລະ ເຂົ້າອົບປົບແດງ. ສຳລັບແນວພັນເຂົ້າປັບປຸງແມ່ນເຂົ້າທາດອກຄຳ 5. ໂດຍສະເລ່ຍສະມັດຕະພາບການເກັບກ່ຽວຜົນຜະລິດເຂົ້ານາປີແມ່ນ 4 ໂຕນເຄິ່ງຕໍ່ 1 ເຮັກຕາ ແລະ ເຂົ້າເນື້ອສູງແມ່ນ 2 ໂຕນເຄິ່ງຕໍ່ 1 ເຮັກຕາ. ຄາດວ່າການເກັບກ່ຽວເຂົ້ານາປີ ແລະ ເຂົ້າເນື້ອສູງຂອງຊາວກະສິກອນທົ່ວເມືອງລອງ ແມ່ນຈະໃຫ້ສຳເລັດ 100 ສ່ວນຮ້ອຍໃນຕົ້ນເດືອນພະຈິກນີ້. ທ່ານ ຄຳພູ ສຸກຈະເລີນ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງລອງ ໄດ້ໃຫ້ສຳພາດໃນວັນທີ 2 ເດືອນພະຈິກ 2017 ນີ້ວ່າ ເຂົ້ານາປີ ແລະ ເຂົ້າເນື້ອສູງຂອງຊາວກະສິກອນຢູ່ພາຍໃນເມືອງລອງໃນປີນີ້ ແມ່ນບໍ່ມີສັດຕູພືດທຳລາຍຜົນຜະລິດ, ການເກັບກ່ຽວແມ່ນທ່ວງທັນກັບລະດູການ. ໃນໄລຍະຜ່ານມາ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ລົງຊຸກຍູ້ ແລະ ແນະນຳເຕັກນິກໃນການປູກພືດປະເພດຕ່າງໆ ໃຫ້ແກ່ຊາວກະສິກອນ, ຄຽງຄູ່ກັບຂໍ້ສະດວກ ຍັງພົບຂໍ້ຫຍຸ້ງຍາກ, ໂດຍສະເພາະແມ່ນໄພທຳມະຊາດ. ການຜະລິດເຂົ້ານາປີ ປີ 2017 ນີ້ ມາເຖິງປັດຈຸບັນ ຊາວກະສິກອນໃນທົ່ວເມືອງກໍສາມາດເກັບກ່ຽວມ້ຽນມັດສຳເລັດແລ້ວປະມານ 60 ເປີເຊັນຂອງເນື້ອທີ່ນາທັງໝົດ ແລະ ຄາດວ່າຈະສຳເລັດເກັບກ່ຽວໃນຕົ້ນເດືອນ 11 ປີ 2017. ການເກັບກ່ຽວເຂົ້ານາປີເບິ່ງລວມແລ້ວກໍເຫັນວ່າມີຄວາມສະດວກ, ບໍ່ມີສັດຕູພືດທຳລາຍ, ສ່ວນໃຫຍ່ການເກັບກ່ຽວແມ່ນທັນກັບລະດູການ. ໃນໄລຍະຜ່ານມາ, ຫ້ອງການກະສິກຳ ແລະ ປ່າໄມ້ເມືອງພວກເຮົາກໍໄດ້ເອົາໃຈໃສ່ແຕ່ງຕັ້ງວິຊາການປູກຝັງ, ວິຊາການສົ່ງເສີມ, ລົງຊຸກຍູ້ແນະນຳເຕັກນິກໃນການປູກພືດປະເພດຕ່າງໆ ຢ່າງເປັນຂັ້ນຕອນ ແລະ ຕໍ່ເນື່ອງ, ເຊິ່ງເລີ່ມຈາກການກຽມດິນຈົນເຖິງການເກັບກ່ຽວມ້ຽນມັດ ເພື່ອຮັບປະກັນປະສິດທິພາບ. ຄຽງຄູ່ກັບຂໍ້ສະດວກນັ້ນແລ້ວ, ພວກເຮົາຍັງພົບຂໍ້ຫຍຸ້ງຍາກ ຄືໃນຊ່ວງກາງເດືອນ 10 ປີ 2017 ຜ່ານມານີ້ ໄດ້ເກີດມີຝົນຕົກຕິດຕໍ່ກັນ 4-5 ວັນ ເຮັດໃຫ້ເຂົ້ານາປີທີ່ຊາວນາໄດ້ເກັບກ່ຽວແລ້ວຈຳນວນໜຶ່ງຖືກນ້ຳຖ້ວມ ເຮັດໃຫ້ນ້ຳສຸເສຍຫາຍຈຳນວນ 4.2 ເຮັກຕາ, ສະເລ່ຍເປັນເຂົ້າເປືອກປະມານ 17 ໂຕນ. ຂ້າພະເຈົ້າຕາງໜ້າໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ຂໍຮຽກຮ້ອງມາຍັງຊາວກະສິກອນໃນທົ່ວເມືອງ ເອົາໃຈໃສ່ຜະລິດພືດລະດູແລ້ງຢ່າງເປັນຂະບວນກວ້າງໆ ແລະ ເປັນຈຸດສຸມ, ໂດຍສະເພາະແມ່ນເຂດທີ່ມີລະບົບນ້ຳຊົນລະປະທານທີ່ສະໜອງໄດ້ສອງລະດູ ແມ່ນໃຫ້ສຸມໃສ່ການປູກເຂົ້ານາແຊງ ເພື່ອຄ້ຳປະກັນສະບຽງອາຫານໃຫ້ມີພຽງພໍ. ທ່ານຍັງໄດ້ກ່າວຕື່ມອີກວ່າ, ພາຍຫຼັງສຳເລັດການເກັບກ່ຽວເຂົ້ານາປີແລ້ວ, ທາງຫ້ອງການກະສິກຳ ແລະ ປ່າໄມ້ ຍັງໄດ້ຊຸກຍູ້ສົ່ງເສີມໃຫ້ຊາວກະສິກອນຢູ່ພາຍໃນເມືອງໃນການປູກພືດລະດູແລ້ງ ເຊັ່ນວ່າ ປູກສາລີຫວານ, ຖົ່ວເບີ, ໝາກອຶ, ໝາກແຕງໂມ ແລະ ພືດຜັກສວນຄົວອີກຈຳນວນໜຶ່ງ.